ສະບາຍດີ. ພາບທີ່ເຫັນບໍລິເວນນີ້ເນາະ ອັນນີ້ແມ່ນເຂດບ້ານດອນເນາະ. ບ້ານດອນແມ່ນບໍລິເວນທີ່ສົ່ງເຂົ້າມາຕາມລຳນ້ຳຂອງເນາະ, ສົ່ງເຂົ້າມາທາງຝັ່ງໄທກໍວ່າແມ່ນ ແຕ່ມັນກໍຍັງຢູ່ຝັ່ງລາວຄືເກົ່າຫັ້ນລະ. ທີ່ເຫັນຢູ່ນັ້ນແມ່ນຝັ່ງໄທເນາະ, ອັນນີ້ແມ່ນນ້ຳຂອງ. ຍາມແລ້ງນ້ຳກໍລົງຫຼາຍເນາະ, ກະແສນ້ຳກໍບໍ່ແຮງປານໃດ. ທິວທັດແຖວນີ້ກໍງາມດີ. ເຂດນີ້ເປັນເຂດປູກຝັງເນາະ, ກະເສດຕະກຳກໍວ່າແມ່ນ. ແຕ່ວ່າຊັບສິນມູນລະຄ່າມະຫາສານຢູ່ບໍລິເວນນີ້ແມ່ນຊາຍກັບແຮ່ເນາະ, ໝາຍຄວາມວ່າມີການດູດແຮ່ດູດຊາຍ ຫຼືວ່າຂົນແຮ່ຂົນຊາຍຈາກບໍລິເວນນີ້ໄປບ່ອນອື່ນໆໝົດປີເນາະ. ຍາມຝົນກໍຂົນໄດ້ ເພາະວ່າເຂົາເຈົ້າຕັກມາໃນແຮ່ໄວ້ເນາະ. ແຕ່ວ່າໄທບ້ານນີ້ກະຕ້ອງການໜ້ອຍໜຶ່ງ ຄືຕ້ອງການດ່ານ, ຢາກໃຫ້ມີດ່ານຢູ່ນີ້ ເພື່ອຈະຂ້າມໄປໄທນີ້ ແລະ ໃຫ້ຄົນໄທຂ້າມມານີ້ກໍດີ ເພື່ອເປັນຄົນໄທມາທ່ອງມາທ່ຽວ ພໍໄດ້ຄ້າໄດ້ຂາຍແດ່ວ່າຊັ້ນຊະ. ອັນນີ້ແມ່ນລາຍໄດ້ຂອງເຂົາ ມີແຕ່ປູກຜັກ, ມາປູກຜັກແລ້ວກໍຍາກແດ່ແຫຼະ, 3 ເດືອນຈຶ່ງໄດ້ເງິນເດ້ເນາະ, ປູກຜັກກໍໄດ້ 2 ເດືອນປາຍ 3 ເດືອນຈຶ່ງໄດ້ເງິນ, ເກັບໄປຂາຍໄດ້ 4-5 ລ້ານກໍຊື້ກິນເບິດແລ້ວຫັ້ນນະ. ເສດຖະກິດກໍບໍ່ດີປານໃດຫັ້ນແຫຼະ. ຖ້າມີການໄປການມາເນາະ ມີດ່ານຢູ່ນີ້ ຄົນຢູ່ໃນວຽງກໍຊິມາເອົາເຄື່ອງຢູ່ນີ້ແຫຼະ, ທ່ຽວໄປທ່ຽວມາມັນກໍຕ້ອງໄດ້ຊື້ໄດ້ຂາຍ. ຄັນໄດ້ມີການເຊົ່າເຮືອນເຊົ່າຮ້ານໄປຊັ້ນແຫຼະ ມັນກໍຊິຈະເລີນຂຶ້ນແດ່ແຖວນີ້ນະ. ອັນນີ້ກໍຍັງຄືເກົ່າ, ບ້ານກໍມີແຕ່ຂີ້ຝຸ່ນ, ທາງກໍບໍ່ດີນະ. ອັນນັ້ນແມ່ນຝັ່ງໄທເນາະ. ຖ້າເຮົາເຮັດດ່ານຢູ່ນີ້ໄດ້ເນາະ ຈະດີຫຼາຍເນາະ. ຫຼຽວຕົວໜຶ່ງດອນ, ມີດອນຕົວໜຶ່ງຢູ່ຫັ້ນ, ດອນກໍງາມຫຼາຍເນາະ. ຖ້າມີດ່ານນີ້ອາດຈະມີຄົນມາທ່ອງທ່ຽວທັງລາວທັງໄທເນາະ, ໄທນະຄອນວຽງຈັນກໍອາດຈະມາທ່ຽວໄດ້ ເຊິ່ງຈະສົ່ງເສີມເສດຖະກິດແຖວນີ້ດີຫຼາຍ. ອາດຈະເປັນດ່ານທ້ອງຖິ່ນ ບໍ່ແມ່ນດ່ານສາກົນເນາະ, ດ່ານໂຕນີ້ຈະດີຫຼາຍ. ບໍລິເວນນີ້ຢູ່ໃກ້ກັບບ້ານຫ້ອມເນາະ, ເອີ້ນວ່າບ້ານດອນ. ຖ້າທ່ານມີເວລາກໍລອງຂີ່ລົດມາຊົມເບິ່ງ, ທິວທັດງາມຫຼາຍເນາະ.